ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງແຕ່ລະເທື່ອ ລ້ວນເປັນເຫດການທາງປະຫວັດສາດທີ່ສຳຄັນຂອງຊາດ, ມີຄວາມສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປີ 2026 ຫາ 2030 ເປັນເຫດການການເມືອງທີ່ສຳຄັນຍິ່ງຂອງຊາດ, ເຊິ່ງດຳເນີນໃນບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ສະເຫຼີມສະຫຼອງສາມວັນປະຫວັດສາດທີ່ຍິ່ງໃຫຍ່ຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າຄົບຮອບ 105 ປີ ແລະ ໃນບັນຍາກາດທີ່ອົງຄະນະພັກຂັ້ນຕ່າງໆ ໄດ້ສຳເລັດການດຳເນີນກອງປະຊຸມໃຫຍ່ຂັ້ນຮາກຖານ, ຂັ້ນເມືອງ, ກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ພ້ອມກັບການປັບປຸງກົງຈັກການຈັດຕັ້ງບໍລິຫານປົກຄອງຂັ້ນລັດຖະບານ ແລະ ຂັ້ນທ້ອງຖິ່ນຢ່າງຂຸ້ນຂ້ຽວ, ທັງຍຸບ, ທັງໂຮມ, ທັງສ້າງຕັ້ງຂຶ້ນໃໝ່ ຄື ຄະນະກຳມະການປົກຄອງຕາແສງ ແລະ ໃນທ່າມກາງທີ່ສະພາບການຂອງໂລກ ແລະ ສະພາບການພາກພື້ນຄວາມຜັນແປຢ່າງສັບສົນ, ຄາດຄະເນໄດ້ຍາກ, ເຊິ່ງມີທັງຂໍ້ສະດວກ ແລະ ສິ່ງທ້າທາຍຕໍ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ຄຽງຄູ່ກັບຜົນສຳເລັດອັນໃຫຍ່ຫຼວງຫຼາຍດ້ານໃນການປະຕິບັດແນວທາງປ່ຽນແປງໃໝ່ຂອງພັກນັ້ນ, ຢູ່ພາຍໃນປະເທດພວກເຮົາຍັງປະເຊີນໜ້າກັບສິ່ງທ້າທາຍ ແລະ ຂໍ້ຫຍຸ້ງຍາກຫຼາຍຢ່າງ ເປັນຕົ້ນ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ແກ່ຍາວມາຫຼາຍປີ ແລະ ອິດທິກຳລັງປໍລະປັກກໍຍັງສືບຕໍ່ກົນອຸບາຍມ້າງເພທຳລາຍລະບອບໃໝ່ຂອງພວກເຮົາຢ່າງບໍ່ລົດລະ. ອີກປະການໜຶ່ງ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈະມີພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ ມີຈຳນວນທີ່ເພີ່ມຂຶ້ນ ອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ນອກນັ້ນຍັງຈະມີຜູ້ສະໝັກຈາກຂົງເຂດຕ່າງໆ ຢູ່ສູນກາງ ແລະ ທ້ອງຖິ່ນ. ໃນນັ້ນມີຂົງເຂດທຸລະກິດ, ການຜະລິດ, ຊັ້ນຄົນ ແລະ ປັນຍາຊົນອີກຈຳນວນໜຶ່ງ. ສະນັ້ນ, ການເພີ່ມທະວີການນຳພາຊີ້ນຳຢ່າງໃກ້ຊິດ, ຕິດແທດຕົວຈິງຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຶ່ງມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງລະດັບຄາດໝາຍ.